ຂໍເຊີນຊວນຮ່ວມເປັນເຈົ້າພາບເຈົ້າສັດທາໃນງານຜ້າປ່າສາມັກຄີ ທີ່ວັດສາຍລົມນິເວດ ບ້ານດົງໝາກມີ້ຫວານ ເມືອງໄຊພູທອງ ແຂວງສະຫວັນນະເຂດ ໃນວັນທີ 7 ເດືອນເມສາ ປີ 2025 ນີ້ ພໍດີກົງກັບມື້ແຮມ 2 ຄ່ຳ ເດືອນ 5 ລາວ ປີພຸດສັກກະລາດ 2567 ເພື່ອສົມທົບທຶນສ້າງພະໃຫຍ່ທີ່ບໍ່ທັນໄດ້ສຳເລັດ ໂດຍງານແມ່ນເລີ່ມແຕ່ເວລາ 9 ໂມງເປັນຕົ້ນໄປ ແມ່ນມີການເຕົ້າໂຮມສັດທາ ແລ້ວແຫ່ຜ້າປ່າສາມັກຄີ ພ້ອມຕົ້ນບາລະມີກ່ອນທອດຖວາຍ. ດັ່ງນັ້ນຈຶ່ງຂໍຮຽນເຊີນເຈົ້າພາບເຈົ້າສັດທາ ທັງພາຍໃນ ແລະ ຕ່າງປະເທດ ຜູ້ໃຈບຸນກຸສົນທັງຫຼາຍ ມາຮ່ວມອະນຸໂມທະນາວັດຖຸປັດໄຈ ຕາມກຳລັງສັດທານຳກັນໃຫ້ຫຼາຍໆເດີ້ ໃນມື້ວັນທີ 7 ເມສາ ປີ 2025 ນີ້. ອາດຕະມາພາບ ຍາຄູສີພັນດອນ ຄຳພົນບຸດໂຕ ຈະເລີນພອນອອກຕົນຍາດໂຍມພຸດທະບໍລິສັດ ໃກ້ໄກທັງພາຍໃນ ແລະ ກະຕ່າງປະເທດເນາະ. ຂໍຮຽນເຊີນຈະເລີນພອນເນາະ ຮ່ວມງານບຸນມະຫາບາລະມີ ບຸນຜ້າປ່າສາມັກຄີ ທີ່ວັດພະໃຫຍ່ສາຍລົມນິເວດ ທີ່ໄດ້ຈັດຂຶ້ນໃນວັນທີ 7 ເດືອນ 4 2025 ເນາະ ແຮມ 2 ຄ່ຳ ເດືອນ 5 ເນາະ. ຈະຂໍລົບພວກຂ່າວເດີ ປະຊາສຳພັນທາງເຟສບຸກ ທາງລາຍ ທາງຢູທູບເນາະ. ອອກຕົນຍາດໂຍມພຸດທະບໍລິສັດ ທີ່ວ່າເຄີຍຮ່ວມບຸນຮ່ວມກຸສົນກັນເນາະ ວັດພະໃຫຍ່ ກໍຂໍເຊີນຊວນ ແລະ ມາຕໍ່ບຸນບາລະມີ ຕໍ່ຍອດກຸສົນຮ່ວມກັນ ເພື່ອສົມທົບທຶນທີ່ໄດ້ສ້າງພະໃຫຍ່ຕໍ່ເນາະ ສືບຕໍ່ວຽກງານທີ່ຍັງບໍ່ທັນໄດ້ສຳເລັດ ຫຼືວ່າຍັງຄົງຄ້າງເນາະ. ໃນງານບຸນກະຊິມີ 9 ໂມງ 00 ກະຊິໄດ້ເລີ່ມເຄື່ອນຂະບວນອອກຈາກຮ້ານທ່ານ ເຮືອນທ່ານເຮຍຈາດ ເຈລຸນ ດວງມະນີວົງເນາະ. ແລ້ວກະຫຼັງຈາກນັ້ນກະຊິໄດ້ເຄື່ອນຂະບວນຜ້າປ່າເຂົ້າສູ່ວັດພະໃຫຍ່ ກະຄືວັດພະໃຫຍ່ແຫ່ງນີ້ແຫຼະເນາະ. ຫຼັງຈາກນັ້ນກະຊິໄດ້ນ້ອມຖວາຍຕໍ່ຍອດບຸນກຸສົນຮ່ວມກັນເນາະ ແລ້ວກະຢາດ ຮັບພອນຢາດນ້ຳ ກິນເຂົ້າສາມັກຄີ ກິນປາຮ່ວມຖ້ວຍ ກ້ວຍຮ່ວມຫວີ ລວມພີ່ລວມນ້ອງເນາະ. ແລ້ວກະຫຼັງຈາກນັ້ນເສັດສິ້ນແລ້ວກະຊິໄດ້ເນາະ ຮັບຊົມອັນຂະບວນຟ້ອນວັນນະຄະດີຈາກນ້ອງໆນັກຮຽນ ກະຖືວ່າເປັນອັນຈົບພິທີເນາະ. ຍາດອນກະຂໍອາລາທະນາເນາະ ຄຸນພະສີລັດຕະນະໄຕແກ້ວທັງສາມ ຄຸນບິດາມານດາ ຄູບາອາຈານ ພະພຸດ ພະທຳ ພະສົງ ພະເຈົ້າ ຂໍຈົ່ງປົກປັກຮັກສາ ບັນດົນບັນດານ ຄອບຄົວເບິ່ງແຍງ ລູກຫຼານສັດທາ ອອກຕົນຍາດໂຍມພຸດທະບໍລິສັດ ທີ່ມາຮ່ວມບຸນຮ່ວມກຸສົນໃນງານຜ້າປ່າປະຈຳປີ 2025 ນີ້ ຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນໂນ ສຸຂັງ ພະລັງ ຮັ່ງມີ ກິນບໍ່ບົກຈົກບໍ່ລົງ ທຸກຕົນທຸກຄົນ ໝັ້ນຍືນ ໝັ້ນຍືນເດີ. ສາທຸ ສາທຸ.